ະບາຍດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ກ ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍ. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາໂລກອ້ອມຕົວ. ພວກຫຼານຈື່ບໍ່ວ່າຊົ່ວໂມງແລ້ວນີ້ເຮົາຮຽນວິຊາໂລກອ້ອມຕົວນັ້ນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 1 ຂໍ້ທີເທົ່າໃດເນາະ? ຂໍ້ທີ 3. ສ່ວນວ່າມື້ນີ້ສາວຄູຈະນຳພາພວກຫຼານມາຕໍ່ໃນຂໍ້ທີ 4. ກ່ອນເຮົາຈະໄປຕໍ່ໃນຂໍ້ທີ 4 ນັ້ນ, ສາວຄູມີຄຳຖາມມາທວນຄືນບົດຮຽນໃຫ້ພວກຫຼານ. ພວກຫຼານຈື່ບໍ່ວ່າ ອະໄວຍະວະຫາຍໃຈນັ້ນມີອັນໃດແດ່? ແມ່ນລະເນາະ, ອະໄວຍະວະຫາຍໃຈນັ້ນ ໜຶ່ງ ມີຄໍຫອຍ, ສອງ ມີທໍ່ລົມ, ສາມ ມີປອດ, ສີ່ ມີຖົງລົມ, ຫ້າ ມີຫຼອດລົມນ້ອຍ, ຫົກ ມີຫຼອດລົມໃຫຍ່ ແລະ ຂາດບໍ່ໄດ້ກໍຄືດັງນັ້ນເອງ. ບັດນີ້ສາວຄູຈະນຳພາພວກຫຼານມາເຂົ້າສູ່ຂໍ້ທີ 4 ກັນເລີຍເນາະ. ຂໍ້ທີ 4 ເພິ່ນເວົ້າວ່າ ພະຍາດທີ່ມັກເກີດກັບອະໄວຍະວະຫາຍໃຈມີພະຍາດໃດແດ່? ພະຍາດທີ່ມັກເກີດກັບອະໄວຍະວະຫາຍໃຈນັ້ນມີ ໜຶ່ງ ມີໄອໄກ່, ສອງ ມີໄອ ແມ່ນບໍ່? ສາມ ມີໄຂ້ຫວັດ, ສີ່ ມີອັກເສບ, ຫ້າ ມີຫຼອດລົມ ແລ້ວກະອັກເສບປອດ ຫຼືວ່າຫຼອດປອດນັ້ນເອງ ແມ່ນບໍ່? ແລ້ວກະມີພະຍາດນ້ຳຖ້ວມປອດ, ຫອບຫືດ, ວັນນະໂລກ ແລະ ພະຍາດອື່ນໆເນາະ. ບັດນີ້ເຮົາມາເບິ່ງວ່າ ພະຍາດວັນນະໂລກມີການຕິດຕໍ່ກັນແນວໃດ? ສຳລັບການຕິດຕໍ່ຂອງພະຍາດວັນນະໂລກນີ້ຈະເປັນພະຍາດຕິດແປດຊະນິດໜຶ່ງທີ່ຮ້າຍແຮງ ແລະ ແຜ່ຫຼາຍເນາະພວກຫຼານເນາະ. ພະຍາດນີ້ຕິດແປດໄປສູ່ຜູ້ອື່ນໆທີ່ຢູ່ໃກ້ໄດ້ງ່າຍ ເຊັ່ນ ໃນເວລາກິນດື່ມນຳກັນ ຫຼືວ່າກິນອາຫານນຳກັນ ແລ້ວກະໃຊ້ເຄື່ອງນຸ່ງຮ່ວມກັນ ແລ້ວກະຕິດນຳຂີ້ກະເຮີ ແລ້ວກະນ້ຳລາຍອາຈົມ. ອາຈົມພວກຫຼານຮູ້ບໍ່ແມ່ນຫຍັງ? ອາຈົມກະໝາຍເຖິງ ອັນ ຂໍອະນຸຍາດເນາະ ໝາຍເຖິງວ່າຂີ້ຫັ້ນແຫຼະເນາະ ແມ່ນອາຈົມ ແລ້ວກະລົມຫາຍໃຈເຊິ່ງໜ້າກັນຈະເປັນພະຍາດອັນນີ້ໄດ້ເນາະ. ບັດນີ້ເຮົາມາເບິ່ງອາການ. ອາການຂອງພະຍາດນີ້ຈະມີລັກສະນະເປັນທ່ອນນ້ອຍໆ ແລະ ທົນທານຕໍ່ສະພາບສິ່ງແວດລ້ອມໄດ້ດີ. ເມື່ອພະຍາດນີ້ເຂົ້າໄປໃນຮ່າງກາຍຂອງຄົນເຮົາ, ມັນຈະຟັກຕົວຢູ່ຈົນກວ່າຮ່າງກາຍຂອງຄົນເຮົານັ້ນຈະອ່ອນເພຍລົງເນາະ. ສຳລັບອາການຂອງພະຍາດນີ້ ຫຼືວ່າຄົນເຮົານັ້ນຈະເປັນໄຂ້, ກິນບໍ່ແຊບ, ນອນບໍ່ຫຼັບ ແລ້ວກະອອກແຮງງານໜັກເກີນໄປ. ອາການຂອງພະຍາດວັນນະໂລກນີ້ກໍຄ່ອຍໆສະແດງອາການອອກເນາະ. ບັດນີ້ ພະຍາດວັນນະໂລກປອດມີອາການໄອເກີນກວ່າ 3 ອາທິດ. ບາງເທື່ອໄອຈະມີເລືອດ, ເຈັບໜ້າເອິກ, ຫາຍໃຈຫອບ, ອິດເມື່ອຍ, ກິນອາຫານບໍ່ແຊບ, ນ້ຳໜັກລົດ ແລ້ວກະຕອນແລງນັ້ນຈະມີອາການມີໄຂ້ເນາະ ແລ້ວກະເຫື່ອອອກເຂີນ ສຳລັບພະຍາດນີ້ເນາະ. ບັດນີ້ ພະຍາດປອດອັກເສບ ເຮົາມາເບິ່ງພະຍາດປອດອັກເສບ. ພະຍາດປອດອັກເສບເປັນພະຍາດທີ່ເກີດຈາກບັກເຕເຣຍຊະນິດໜຶ່ງ ບັກເຕຣີຊະນິດໜຶ່ງເນາະ. ພະຍາດນີ້ ອາການໄອຈະມີຄືຫາຍໃຈຫອບ ແລ້ວກະເຈັບໜ້າເອິກ ແລ້ວກະເຈັບສັນຫຼັງເວລາຫາຍໃຈ. ບາງຄັ້ງ ພະຍາດປອດອັກເສບມີອາການຈາກການເປັນພະຍາດອື່ນມາກ່ອນ ເຊັ່ນວ່າເປັນຫວັດ, ໄອໄກ່ ຫຼືວ່າຫອບຫືດເນາະ. ເຮົາຈະມີວິທີປ້ອງກັນແນວໃດ? ເຮົາມາເບິ່ງຂໍ້ທີ 5 ກັນເລີຍ. ວິທີປ້ອງກັນ ແລະ ບຳລຸງຮັກສາອະໄວຍະວະຫາຍໃຈ. ອະໄວຍະວະຫາຍໃຈມີຄວາມສຳຄັນທີ່ສຸດຂອງສິ່ງທີ່ມີຊີວິດສຳລັບຄົນ. ຖ້າຢຸດຫາຍໃຈ 2 ຫາ 3 ນາທີ ກໍອາດເປັນອັນຕະລາຍແກ່ຊີວິດ. ສະນັ້ນ, ການປ້ອງກັນ ຫຼືວ່າການບຳລຸງນັ້ນຈຶ່ງສຳຄັນທີ່ສຸດໃນການຫາຍໃຈຂອງເຮົາແມ່ນບໍ່? ເຮົາມາເບິ່ງວ່າວິທີ ສິ່ງທີ່ຄວນປະຕິບັດມີອັນໃດແດ່? ຂີດໜ້າທີໜຶ່ງ, ເຮົາຕ້ອງຫາຍໃຈທາງດັ້ນ ແລ້ວກະຫຼີກເວັ້ນການຫາຍໃຈທາງປາກເນາະ. ກິລິຍາທີສອງ ເຮົາຕ້ອງອະນາໄມເຮືອນຊານ, ບໍ່ໃຫ້ເຮືອນຊານມີຂີ້ຝຸ່ນ ຫຼືວ່າອະນາໄມຫ້ອງນອນ ຫຼືວ່າຫ້ອງຮຽນຂອງເຮົາ ແລ້ວກະໃສ່ຜ້າປິດປາກປິດດັງເນາະ. ກິລິຍາທີສາມ ຫາຍໃຈເອົາອາກາດບໍລິສຸດ. ຖ້າບ່ອນທີ່ວ່າບໍ່ມີອາກາດບໍລິສຸດນັ້ນ ເຮົາກໍຕ້ອງໃສ່ຜ້າປິດດັງເນາະ. ກິລິຍາຕໍ່ໄປ ເຮົາຕ້ອງຮັກສາຮ່າງກາຍບໍ່ໃຫ້ໜາວເຢັນ ຫຼືວ່າຮ້ອນເກີນໄປເນາະ. ກິລິຍາທີສີ່ ເຮົາຕ້ອງອອກກຳລັງກາຍຢ່າງສະໝ່ຳສະເໝີເນາະ ຈະເຮັດໃຫ້ສຸຂະພາບຂອງເຮົາແຂງແຮງນັ້ນເອງ. ກິລິຍາຕໍ່ໄປ ແລ້ວກະພັກຜ່ອນໃຫ້ພຽງພໍ ຢ່າເຮັດວຽກໜັກເກີນໄປເນາະ. ກິລິຍາຕໍ່ໄປ ກິນອາຫານທີ່ມີປະໂຫຍດ ເພື່ອໃຫ້ຮ່າງກາຍຂອງເຮົາແຂງແຮງ, ບໍ່ແມ່ນວ່າຊິກິນແຕ່ຕຳ ກິນແຕ່ອາຫານທີ່ດິບເນາະ, ເຮົາຕ້ອງກິນອາຫານທີ່ມີປະໂຫຍດ ແລ້ວກະຄົບຫ້າໝູ່ເນາະ. ກິລິຍາຕໍ່ໄປ ເຮົາຕ້ອງສັກວັກຊີນປ້ອງກັນພະຍາດໃຫ້ຄົບເນາະ. ກິລິຍາຕໍ່ໄປ ເມື່ອມີອາການພະຍາດກ່ຽວກັບອະໄວຍະວະຫາຍໃຈ ເຮົາຕ້ອງໄປກວດ ຫຼືວ່າໄປຫາແພດເນາະ. ບາດນີ້ເຮົາມາເບິ່ງວ່າສິ່ງທີ່ບໍ່ຄວນປະຕິບັດ, ສິ່ງໃດທີ່ເຮົາບໍ່ຄວນປະຕິບັດ, ເຮົາມາເບິ່ງ ສິ່ງທີ່ເຮົາບໍ່ຄວນປະຕິບັດ. ກິລິຍາທີໜຶ່ງ ບໍ່ຢູ່ບ່ອນທີ່ແອອັດ, ຖ້າເຮົາຢູ່ທີ່ບ່ອນທີ່ແອອັດເກີນໄປ ເຮົາຈະເຮັດໃຫ້ເຮົາຫາຍໃຈຍາກເນາະ, ແລ້ວກະບໍ່ຢູ່ບ່ອນທີ່ວ່າມີຝຸ່ນລະອອງ ຫຼືວ່າມີກິ່ນເໝັນ ຫຼືວ່າກິ່ນຂິວເນາະ. ກິລິຍາຕໍ່ໄປ ແລ້ວກະບໍ່ຄວນສູບຢາ ຫຼືໃກ້ຜູ້ທີ່ສູບຢາເນາະ. ກິລິຍາຕໍ່ໄປ ນຸ່ງເຄື່ອງຄັບເກີນໄປ, ເຮົາກໍບໍ່ຄວນທີ່ວ່ານຸ່ງເຄື່ອງຄັບເກີນໄປ ຈະເຮັດໃຫ້ເຮົາຫາຍໃຈຍາກ. ກິລິຍາຕໍ່ໄປ ຢູ່ໃກ້ ຫຼືເວົ້າເຊິ່ງໜ້າກັບຜູ້ອື່ນ, ແມ່ນເຮົາບໍ່ຄວນໄປຢູ່ໃກ້ຜູ້ທີ່ວ່າເປັນພະຍາດໄຂ້ ຫຼືວ່າພະຍາດຫວັດ, ພະຍາດວັນນະໂລກ, ເຮົາບໍ່ຕ້ອງໄປຢູ່ໃກ້. ກິລິຍາສຸດທ້າຍ ເຮົາບໍ່ຄວນດື່ມນ້ຳເຢັນເກີນໄປ ຈະເຮັດໃຫ້ເຮົາເປັນໄຂ້ ຫຼືວ່າເຈັບຄໍໄດ້ເນາະ. ສຳລັບບົດຮຽນເຮົາກໍເບິດພຽງເທົ່ານີ້ເດີ. ສຸດທ້າຍນີ້ ສາວຄູຂໍຝາກໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພຕ່າງໆ, ຢ່າເຈັບຢ່າເປັນເນາະ. ແລ້ວກະຊ່ວງນີ້ເປັນຊ່ວງພະຍາດໂຄວິດ 2019 ແມ່ນໃຫ້ພວກຫຼານໃສ່ຜ້າປິດປາກເວລາໄປຫັ້ນໄປນີ້ເນາະ ເພື່ອບໍ່ໃຫ້ເຮົາເປັນພະຍາດດັ່ງກ່າວແມ່ນບໍ່? ຖ້າວ່າພວກຫຼານບໍ່ເຂົ້າໃຈບົດຮຽນຕົວໃດ ແມ່ນໃຫ້ພວກຫຼານໂທມາຖາມ ຫຼືວ່າແຊັດມາຖາມສາວຄູໄດ້ເດີ. ສຳລັບຄລິບນີ້ກໍເບິດພຽງເທົ່ານີ້, ຂໍຈົບ, ຂອບໃຈ.